ສະຫວັດດີ ສຳບາຍດີພີ່ນ້ອງສອງຝັ່ງໄທລາວເນາະ ຍິນດີຕ້ອນຮັບສູ່ຊ່ອງກອບການ Channel ພີ່ນ້ອງ ວັນນີ້ພາຊົມຕະຫຼາດສະຫວັນໄຊພີ່ນ້ອງ ດຽວຈະພາໄປຊົມເນາະ. ໂອເຄພີ່ນ້ອງ ໄປຊົມກັນເລີຍ. ນີ້ພີ່ນ້ອງ ຕົວນີ້ເປັນໜ້າຕະຫຼາດນະພີ່ນ້ອງ. ອັນນີ້ເຮົາຢືນຢູ່ໜ້າຕະຫຼາດແລ້ວເນາະ ຕະຫຼາດສະຫວັນໄຊພີ່ນ້ອງ. ດຽວພາໄປຊົມຕະຫຼາດເນາະ ວ່າມີຫຍັງແດ່ພີ່ນ້ອງເນາະ. ຕະຫຼາດສະຫວັນໄຊ ພາຊົມກັນເລີຍພີ່ນ້ອງ ຕະຫຼາດນ້ອຍໃຫຍ່ສ່ຳໃດເນາະ. ໄປເດີ ໄປເດີພີ່ນ້ອງ ເດີນຂ້າມພີ່ນ້ອງ. ເຮົາລົງຢູ່ໜ້າຕະຫຼາດພີ່ນ້ອງ ລົງສາມລໍ້ເນາະ ເຮົາມາແຕ່ແຄມໂຂງເນາະ. ດຽວພາເຂົ້າເລາະຕະຫຼາດພີ່ນ້ອງ ຈື່ທາງອອກຢູ່ບໍ່ພີ່ນ້ອງ? ມັນກໍກວ້າງຢູ່ເດ້ຕະຫຼາດນີ້ ພາເຂົ້າຊົມເບິ່ງ. ດຽວພາເຂົ້າເບິ່ງຕະຫຼາດພີ່ນ້ອງ ເຂົ້າທາງນີ້ເລີຍພີ່ນ້ອງ ລົດຫຼາຍຢູ່ເດ້. ລົດຫຼາຍຢູ່ພີ່ນ້ອງ ພາເຂົ້າເບິ່ງຕະຫຼາດບ້ານເຮົາເນາະ ມັນມີຫຍັງແດ່. ເຂົ້າໄດ້ບໍ່ວະທາງນີ້? ມັນຊິເຂົ້າໄດ້ແຫຼະພີ່ນ້ອງ. ດຽວພາໄປໂຊນຕະຫຼາດສົດເນາະ ຕະຫຼາດໃຫຍ່ພີ່ນ້ອງ ຕະຫຼາດສະຫວັນເຮົາ. ນີ້ແລກເງິນໝູ່ນີ້ ດຽວພີ່ນ້ອງພາເຂົ້າເບິ່ງຕະຫຼາດເນາະ. ໄລຟ໌ສົດບໍ່ນະ? ບໍ່ ຖ່າຍ YouTube. ເອີ ໄລຟ໌ສົດ. ມາຊົມຕະຫຼາດເນາະ ຕະຫຼາດບ້ານເຮົານີ້. ເດີ ໄປນີ້ເດີ. ທາງນີ້ເດີ. ຫຼາຍພີ່ນ້ອງ ເດີ ເດີ ໄປນີ້ເດີ. ຫຼາຍເດ້ພີ່ນ້ອງ ຕະຫຼາດເຮົາ ເຢັນໆ. ເຄື່ອງຫຼາຍຢູ່ເນາະ ເຮົາຊົມເຄື່ອງຕະຫຼາດເນາະ ເຄື່ອງຫຼາຍເດ້ ມີແຕ່ເສື້ອຜ້າພີ່ນ້ອງ ສ່ວນນີ້ ອາຫານສົດຢູ່ທາງໃນ. ສ່ວນມີແຕ່ເສື້ອຜ້າເດ້ພີ່ນ້ອງ. ເຂົາມາຊື້ຫຍັງລະພີ່ນ້ອງ? ເປີດຮ້ານ ໄປເຂົ້າເບິ່ງໂຊນນີ້ເນາະ. ມີແຕ່ເຄື່ອງພີ່ນ້ອງ ເຄື່ອງຫຼາຍຢູ່. ເສື້ອຜ້າຫຼາຍພີ່ນ້ອງ. ໄປທາງນີ້ກ່ອນພີ່ນ້ອງ. ຫຼາຍຊັ້ນຫຼາຍຫຼືບເດ້ພີ່ນ້ອງເອີຍ ຕະຫຼາດໃຫຍ່ສ່ຳຫ້າງເລີຍເນາະ. ໄຮ່ໄທນີ້ເປັນຫ້າງເດ້ພີ່ນ້ອງ. ມີຕະຫຼາດ ແບບມັນຈະຕິດພັດລົມຕິດອັນນັ້ນເນາະ ຄືຫ້າງນີ້ເນາະ. ມີແຕ່ເສື້ອຜ້າທາງນີ້ ເສື້ອຜ້າຫຼາຍພີ່ນ້ອງ. ໂອ້ ພັດລົມເຢັນດີຢູ່ໃນ. ໂອ້ ຫຸ່ນ ເພາະວ່າມັນຄົນ. ຂາຍຜ້າຖົງ ຂາຍຊຸດ ຊຸດລາວເນາະ ເພິ່ນຂາຍ. ອັນນີ້ເປັນໂຊນຂາຍໂທລະສັບ ອັນນີ້ເປັນໂຊນອັນຂາຍໂທລະສັບເນາະ ທາງນີ້ເນາະ. ຈະຄືຫ້າງນະພີ່ນ້ອງ ຄ້າຍໆຫ້າງເນາະ ຕະຫຼາດສົດທາງນັ້ນ ທາງພີ້ບໍ່? ຕິດຟິມເທົ່າໃດນີ້ ຕິດຟິມ? ຂົ້າມາໂຊນຕະຫຼາດສົດກ່ອນພີ່ນ້ອງ. ເຄື່ອງຫຼາຍພີ່ນ້ອງ ມີທຸກຢ່າງເນາະ. ຄົນຫຼາຍແທ້ຢູ່ນີ້. ທາງນີ້ເດີ ໄປນີ້ເດີ ເຂົ້າໄປນີ້. ມາໂຊນຝັ່ງນີ້ມີຕະຫຼາດເນາະ. ເຊັ່ນນີ້ພີ່ນ້ອງ ໂຊນຕະຫຼາດສົດນີ້ ຕະຫຼາດໃຫຍ່ພີ່ນ້ອງ ມາທະລຸຝັ່ງນີ້ເນາະ. ຝັ່ງນີ້ເປັນຕະຫຼາດສົດພີ່ນ້ອງ ດຽວມາພີ້ກ່ອນເນາະ. ອັນນີ້ໜ້າຈະເປັນຕະຫຼາດ ເພິ່ນເກັບແລ້ວເນາະ. ໄປແລ້ວຫວາ? ໄມ່ເປັນໄລ. ນາງເຂັມ ນາງເຂັມ. ໂຊນຕະຫຼາດເລີຍເນາະ ເກັບແລ້ວເນາະ ໂຊນ. ດຽວກັບໄປພີ້ດີກວ່າເນາະ ເບິ່ງຕະຫຼາດສົດເນາະ. ຊີ້ນແຫ້ງ. ພາໄປໂຊນຕະຫຼາດພີ່ນ້ອງ ມາຕະຫຼາດກ່ອນ. ຕະຫຼາດຢູ່ໃສ? ນີ້ກໍກວ້າງກັນເນາະ. 500,000 ຕ້ອງ ກວ້າງເລີຍພີ່ນ້ອງ ທາງນີ້. ຝັ່ງນີ້ພີ່ນ້ອງເປັນໂຊນຕະຫຼາດສົດເນາະ ເລາະຫາຕະຫຼາດສົດຢູ່ຕອນນີ້. ເຮີ້ຍ ຝັ່ງນີ້ພີ່ນ້ອງ. ອັນນີ້ເປັນໂຊນຕະຫຼາດສົດເນາະ ຂາຍຜັກຂາຍເຫັດ. ຜັກສົດເນາະທາງນີ້ເນາະ. ຂາຍຊີ້ນ ໂລເທົ່າໃດຊີ້ນໝູ? ຕະຫຼາດໃຫຍ່ເລີຍພີ່ນ້ອງ. ກໍກວ້າງເນາະຕະຫຼາດເນາະ ກວ້າງພີ່ນ້ອງຕະຫຼາດເນາະ ຕະຫຼາດສົດໂຕນີ້. ຂາຍຊີ້ນ. ອໍ ໂຕນີ້ຂາຍກ້ວຍພີ່ນ້ອງ ກ້ວຍໂຕນີ້ ກ້ວຍເປັນເຄືອເລີຍ. ຫວີເທົ່າໃດກ້ວຍນີ້? ໃຊ້ແມ່ຄ້າຂາຍກ້ວຍບໍ່ຢູ່ນະ. ຕະຫຼາດສະຫວັນເຮົານີ້ກວ້າງພີ່ນ້ອງ ໂຊນນີ້ເປັນຕະຫຼາດສົດເນາະ. ອັນນີ້ເປັນຮ້ານຂາຍເຝີພ້ອມພີ່ນ້ອງ ກວ້າງຄັກເດ້. ເອົາຄັກ ບໍ່ຈື່ທາງອອກເດ້ພີ່ນ້ອງ. ໂຊນນີ້ມັນຊິໃຫຍ່ແດ່ເນາະ. ບໍ່ໄດ້ຊື້ຫຍັງພີ່ນ້ອງ ພາມາເລາະຕະຫຼາດຊື່ໆເນາະ ເພາະວ່າມື້ນີ້ມີທຸລະລົງມາສະຫວັນ ກໍເລີຍມາຖ່າຍໃຫ້ພີ່ນ້ອງເບິ່ງເນາະ. ນີ້ຕະຫຼາດຕອນເຊົ້ານີ້ແຮ່ງຊິຫຼາຍພີ່ນ້ອງ. ອັນນີ້ມັນເປັນຊ່ວງທ່ຽງແລ້ວເນາະ. ຢ່າງລະຂອງຊິບໍ່ຫຼາຍປານໃດເນາະ. ເຂົາເຈົ້າເກັບຕະຫຼາດແລ້ວເນາະ. ໂອເຄ ພີ່ນ້ອງ ຊິພາໄປຊົມອັນທາງພຸ້ນອອກໄປເນາະ ໂຊນເສື້ອຜ້າຕໍ່ເນາະ. ກວ້າງຢູ່ເດ້ພີ່ນ້ອງເອີຍ. ເບິ່ງຫຍັງຕໍ່ລະພີ່ນ້ອງ. ກໍຊິປະມານນີ້ພີ່ນ້ອງ ຕະຫຼາດເຮົາເນາະ ມີຫຍັງຫຼາຍ. ດຽວຊິພາພີ່ນ້ອງເດີນໄປທາງຄິວລົດເນາະ. ເດີນທະລຸຜ່ານເນາະພີ່ນ້ອງ. ຕອນນີ້ໂຊນນີ້ມັນຈະຢູ່ຂ້າງຫຼັງຕະຫຼາດເນາະ. ຂ້າງໜ້າຈະເປັນຄິວລົດເນາະ ຂ້າງໜ້າ. ມັນເປັນອັນຊອຍເຂົ້າມາເນາະ. ນີ້ຊິອອກເຂົ້າໄປໃນຕະຫຼາດຄືເກົ່າພີ່ນ້ອງ ທະລຸຝັ່ງນັ້ນເນາະ. ເຮົາເຂົ້າມາໂຊນຝັ່ງ ທະລຸຝັ່ງນັ້ນ ເຂົ້າມາໃນນີ້ຄ້າຍໆຫ້າງພີ່ນ້ອງ ຊິເຢັນໆຈັກໜ້ອຍເນາະ. ເຢັນ ມີໝູກະທະພ້ອມພີ່ນ້ອງ ຊ່ວງເຢັນ. ທາງໜ້າເປັນຄິວລົດພີ່ນ້ອງ. ໂອເຄພີ່ນ້ອງ ຕອນນີ້ເຮົາກໍອອກມາໜ້າຕະຫຼາດເນາະ ຢູ່ຄິວລົດພີ່ນ້ອງຕອນນີ້. ຊົມຕະຫຼາດພີ່ນ້ອງ ຕິດຟິມ 50 ພີ່ນ້ອງ 100. ນີ້ເປັນຕະຫຼາດພີ່ນ້ອງ ໜ້າຕະຫຼາດເນາະ ຂາຍຢາ ຂາຍຢາພື້ນເມືອງ. ໂອເຄພີ່ນ້ອງ ຊ່ຳນີ້ ຊິກັບເລີຍພີ່ນ້ອງບັດນີ້. ໂອເຄ ໂອເຄ ສອງແຖວກັບເລີຍພີ່ນ້ອງ ເປັນຄິວລົດສອງແຖວພີ່ນ້ອງ ແດດຂະໜາດເລີຍ. ແດດ ແດດພີ່ນ້ອງ ຢ້ານຊິບໍ່ແດດແນ່. ໄປເລາະຄິວຕະຫຼາດເລີຍພີ່ນ້ອງ ຈະລົດແທ້ນີ້ ໄປບໍ່ໄດ້ເລີຍເນາະ ລົດຫຼາຍ. ໂອ້ ແດດ ແດດພີ່ນ້ອງ ຕະຫຼາດເຂົາຈັກໜ້ອຍ ເລາະຄິວລົດບາດນີ້ ຮ້ອນແຮງເນາະ. ນີ້ຄິວສອງແຖວພີ່ນ້ອງ ຫຼັງເນາະ. ນາງກຸຈານສະຫວັນ. ໂອເຄເນາະພີ່ນ້ອງ ໂອເຄພີ່ນ້ອງ ຂໍຈົບຄລິບພຽງສ່ຳນີ້ ຄລິບໜ້າພົບກັນໃໝ່ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ນຳເດີພີ່ນ້ອງ. ບາຍບາຍ ສະບາຍດີ.